ອນເຊົ້າວັນທີ 14 ທັນວາ 2022 ນີ້, ເມືອງໂຮມ ແຂວງໄຊສົມບູນ ໄດ້ຈັດພິທີປາຖະກະຖາວັນຊາດທີ 2 ທັນວາ ຄົບຮອບ 47 ປີ ແລະ ວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 102 ປີ ທີ່ສະໂມສອນຂອງເມືອງ, ໂດຍການປາຖະກະຖາຂອງທ່ານ ບຸນເລີດ ຫຼໍ່ ຮອງເລຂາພັກເມືອງ, ມີບັນດາຫົວໜ້າຫ້ອງ, ຫົວໜ້າຫ້ອງການກົມກອງ, ພະນັກງານລັດຖະກອນ ແລະ ນາຍບ້ານສາມບ້ານເທດສະບານເຂົ້າຮ່ວມ. ໂອກາດນີ້, ທ່ານ ບຸນເລີດ ຫຼໍ່ ຮອງເລຂາພັກເມືອງ ໄດ້ປາຖະກະຖາເລົ່າມູນເຊື້ອ ແລະ ຄວາມໝາຍສຳຄັນຂອງວັນຊາດທີ 2 ທັນວາ, ເຊິ່ງເປັນວັນແຫ່ງໄຊຊະນະອັນຍິ່ງໃຫຍ່ ໃນປະຫວັດສາດແຫ່ງການຕໍ່ສູ້ອັນຍືດເຍື້ອຍາວນານ ຢ່າງລະອິດລະອຽວ ແລະ ພິລະອາດຫານ, ເຕັມໄປດ້ວຍນ້ຳໃຈເສຍສະຫຼະອັນສູງສົ່ງຂອງປະຊາຊົນລາວບັນດາເຜົ່າ, ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ ອັນສະຫຼາດຫຼັກແຫຼມ. ເຊິ່ງພັກໄດ້ເຕົ້າໂຮມຄວາມສາມັກຄີປະຊາຊົນລາວບັນດາເຜົ່າ ລຸກຂຶ້ນຕໍ່ສູ້ຕ້ານການຮຸກຮານຂອງຈັກກະພັດລະເມືອງຂຶ້ນແບບເກົ່າ ແລະ ແບບໃໝ່ ຢ່າງອົງອາດກ້າຫານ, ຈົນສາມາດປົດປ່ອຍປະເທດຊາດໄດ້ຢ່າງຖາວອນ ແລະ ສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ຂຶ້ນຢ່າງສະຫງ່າຜ່າເຜີຍ ໃນວັນທີ 2 ທັນວາ ປີ 1975 ເຊິ່ງເປັນວັນປະຊາຊົນລາວບັນດາເຜົ່າ ໄດ້ມີອິດສະຫຼະພາບ ແລະ ເປັນເຈົ້າຂອງປະເທດຊາດຢ່າງແທ້ຈິງ, ທັງເປັນວັນປະຊາຊົນລາວໄດ້ມີຄວາມເປັນເອກະລາດຢ່າງສົມບູນ, ມີອະທິປະໄຕຢ່າງຄົບຖ້ວນ ແລະ ມີຖານະເທົ່າທຽມກັບປະເທດອື່ນໃນເວທີປະຊາຄົມໂລກ. ເປັນວັນແຫ່ງສັນຕິພາບ ກ້າວສູ່ຍຸກສະໄໝໃໝ່ແຫ່ງສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບວັດທະນະຖາວອນ. ຈາກນັ້ນ, ທ່ານຍັງໄດ້ເລົ່າຄືນມູນເຊື້ອການເຄື່ອນໄຫວໃນແຕ່ລະໄລຍະຂອງປະທານໄກສອນ ພົມວິຫານ, ເຊິ່ງທ່ານແມ່ນນັກຮັກຊາດຜູ້ຍິ່ງໃຫຍ່, ແມ່ນລູກຮັກຫຼານແພງຜູ້ປະເສີດຂອງປະຊາຊົນລາວບັນດາເຜົ່າ, ແມ່ນນັກຮົບປະຕິວັດຜູ້ດີເລີດ, ທັງເປັນຜູ້ນຳສູງສຸດຂອງການປະຕິວັດລາວ ທີ່ມີຄວາມປີຊາສາມາດ, ຄວາມສະຫຼາດຫຼັກແຫຼມ, ມີໄຫວພິບອັນແຫຼມຄົມ, ມີນ້ຳໃຈຕໍ່ສູ້ເດັດດ່ຽວໜຽວແໜ້ນ, ເປັນຜູ້ນຳທີ່ແສນເຄົາລົບຮັກຂອງພັກລັດ, ປະຊາຊົນລາວ ແລະ ວີລະບຸລຸດຂອງຊາດລາວ. ເຊິ່ງລູກຫຼານຮຸ່ນໃໝ່ຄວນຕັ້ງໜ້າຮ່ຳຮຽນເອົາແບບຢ່າງອັນດີງາມ ແລະ ຄຸນສົມບັດສິນທຳປະຕິວັດຂອງທ່ານໄກສອນ ພົມວິຫານ ເພື່ອເປັນການປຸກລະດົມແນວຄິດຈິນຕະນາການຂອງພະນັກງານລັດຖະກອນ, ສະມາຊິກພັກ ແລະ ປະຊາຊົນລາວບັນດາເຜົ່າ ໃຫ້ມີຄວາມເຊື່ອໝັ້ນຕໍ່ການນຳພາຂອງພັກ, ມີການຫັນປ່ຽນຢ່າງແຂງແຮງ, ເລິກເຊິ່ງຮອບດ້ານ, ແນໃສ່ສົ່ງເສີມດ້ານດີ, ແກ້ໄຂບັນຫາຂໍ້ຄົງຄ້າງ ແລະ ສິ່ງທ້າທາຍຕ່າງໆທີ່ອາດເກີດຂຶ້ນ ເຂົ້າໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ກໍຄືບ້ານເມືອງ ໃຫ້ໄດ້ຮັບການພັດທະນາດີຂຶ້ນກວ່າເກົ່າ.